ຄະນະບໍລິຫານງານຊາວໜຸ່ມເມືອງໄຊເສດຖາ ລົງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ອົງຄະນະພັກເມືອງໄຊເສດຖາ ແລະ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງຄະນະບໍລິຫານງານຊາວໜຸ່ມເມືອງ ໃຫ້ແກ່ຊາວໜຸ່ມຢູ່ໂຮງຮຽນມາຣິໂກະ. ຄະນະບໍລິຫານງານຊາວໜຸ່ມເມືອງໄຊເສດຖາ ນະຄອນຫຼວງວຽງຈັນ ລົງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ອົງຄະນະພັກເມືອງໄຊເສດຖາ ແລະ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງຄະນະບໍລິຫານງານຊາວໜຸ່ມເມືອງໄຊເສດຖາ ໃຫ້ແກ່ຊາວໜຸ່ມຢູ່ໂຮງຮຽນມາຣິໂກະ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນຕອນບ່າຍຂອງວັນທີ 16 ຕຸລາ 2025 ນຳໂດຍທ່ານ ໄຊຍະເດດ ທາດາວົງ ເລຂາຄະນະບໍລິຫານງານຊາວໜຸ່ມເມືອງໄຊເສດຖາ ພ້ອມດ້ວຍຄະນະ ມີທ່ານ ວັດຖາ ວົງຄຳຊາວ ຜູ້ອຳນວຍການໂຮງຮຽນມາຣິໂກະ ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານນາງ ກິກ ສົມສະໜິດ ເລຂາຊາວໜຸ່ມຮາກຖານໂຮງຮຽນມາຣິໂກະ ໄດ້ຂຶ້ນຜ່ານບົດສະຫຼຸບວຽກງານໜ່ວຍຮາກຖານຊາວໜຸ່ມໂຮງຮຽນ ປະຈຳປີ 2024-2025 ໃຫ້ຮູ້ວ່າ ໂຮງຮຽນມາຣິໂກະ ມີສະມາຊິກຊາວໜຸ່ມ 45 ສະຫາຍ, ຍິງ 15 ສະຫາຍ, ມີສະມາຊິກເຍົາວະຊົນ 105 ນ້ອງ, ມີຄະນະບໍລິຫານງານຊາວໜຸ່ມສາມສະຫາຍ ເປັນຍິງທັງໝົດ, ໂດຍມີການແບ່ງໜ້າທີ່ຮັບຜິດຊອບກັນຢ່າງຊັດເຈນ ເພື່ອເຄື່ອນໄຫວກິດຈະກຳຕ່າງໆພາຍໃນໂຮງຮຽນ, ໂດຍມີເປົ້າໝາຍຫຼັກຄື ເສີມສ້າງຄຸນສົມບັດ, ພັດທະນາຄວາມຮູ້ຄວາມສາມາດ ແລະ ປູກຝັງຄວາມເປັນພົນລະເມືອງດີໃຫ້ແກ່ນັກຮຽນ. ເວົ້າລວມແລ້ວ, ສະເພາະວຽກງານຊາວໜຸ່ມໂຮງຮຽນ ໄດ້ບັນລຸຜົນສຳເລັດຫຼາຍຢ່າງ, ໂດຍສະເພາະແມ່ນການພັດທະນາຄວາມຮູ້ຄວາມສາມາດ, ຄຸນສົມບັດ ແລະ ການມີສ່ວນຮ່ວມຂອງນັກຮຽນ. ເຖິງວ່າຈະມີສິ່ງທ້າທາຍຫຼາຍປະການ, ແຕ່ທາງຄະນະຊາວໜຸ່ມພ້ອມທີ່ຈະສືບຕໍ່ປັບປຸງ ແລະ ພັດທະນາວຽກງານໃຫ້ກ້າວໜ້າ, ເພື່ອປະກອບສ່ວນສ້າງຊາວໜຸ່ມໃຫ້ເປັນພົນລະເມືອງດີ ແລະ ມີຄຸນນະພາບຂອງຊາດ. ສືບຕໍ່ປະຕິບັດຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາ, ສືບຕໍ່ສຶກສາອົບຮົມແນວຄິດຄຸນສົມບັດ, ລະບຽບວິໄນໃຫ້ແກ່ຊາວໜຸ່ມເຍົາວະຊົນຕໍ່ເນື່ອງ, ຊຸກຍູ້ສົ່ງເສີມການຮຽນ, ຄົ້ນຄວ້າ, ສ້າງຄວາມສາມາດ, ຈັດກິດຈະກຳພັດທະນາສຸຂະພາບ, ສິລະປະກິລາ ແລະ ສາທາລະນະທີ່ເປັນປະໂຫຍດ, ປັບປຸງການຈັດຕັ້ງຊາວໜຸ່ມໃຫ້ມີຄວາມເຂັ້ມແຂງຂຶ້ນໄປເລື້ອຍໆ. ຈາກນັ້ນທ່ານ ໄຊຍະເດດ ທາດາວົງ ກໍໄດ້ເຜີຍແຜ່ເຖິງຜົນສຳເລັດຂອງກອງປະຊຸມໃຫຍ່ອົງຄະນະພັກເມືອງໄຊເສດຖາ ແລະ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງຄະນະບໍລິຫານງານຊາວໜຸ່ມເມືອງໄຊເສດຖາ, ໂດຍໄດ້ຍົກໃຫ້ຮູ້ເຖິງແຜນພັດທະນາເສດຖະກິດສັງຄົມ, ແຜນການຈັດຕັ້ງປະຕິບັດວຽກງານຊາວໜຸ່ມເຍົາວະຊົນ, ແຜນຜັນຂະຫຍາຍທິດທາງລວມໄປເຖິງວຽກງານຂອງຊາວໜຸ່ມ ໃນການເປັນເຈົ້າການປະກອບສ່ວນຢ່າງຕັ້ງໜ້າ, ເປັນກຳລັງແຮງສັງລວມໃນການຍູ້ແຮງພັດທະນາເສດຖະກິດສັງຄົມ, ສ້າງຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນທົ່ວສັງຄົມ. ພ້ອມດຽວກັນນັ້ນກໍຍັງໄດ້ຮູ້ກົດລະບຽບຂອງຊາວໜຸ່ມເຍົາວະຊົນ, ເຜີຍແຜ່ການແກ້ໄຂບັນຫາຢາເສບຕິດ, ຢາສູບໄຟຟ້າ, ນ້ຳກະທ່ອມ, ຜົນຮ້າຍຂອງສິ່ງເສບຕິດ, ຕິດພັນກັບການປະຕິບັດສອງວາລະແຫ່ງຊາດ, ເຜີຍແຜ່ກົດໝາຍວ່າດ້ວຍຢາເສບຕິດ ແລະ ກົດໝາຍການຄ້າມະນຸດ, ການຫຼຸດລົງຂອງນັກຮຽນໃນການປະລະການຮຽນໃນປັດຈຸບັນ, ພ້ອມຍັງໄດ້ເຜີຍແຜ່ການຕອບໂຕ້ ແລະ ປ້ອງກັນການແຜ່ລະບາດຂອງພະຍາດໄຂ້ຍຸງລາຍ ແລະ ພະຍາດຕາມລະດູການ.